ສະບາຍດີເນາະ ນີ້ເຮົາກໍຈະມາເຕີມລົມ ເຕີມລົມ ປືນລົມທາງລອດ ເອີ້ນວ່າທາງລອດ ທາງລອດ32 ມິນບໍ ເຕີມລົມແລ້ວຊິປະກອບເຂົ້າເຟຣມມັນ ຊຸດເຟຣມມັນເນາະ ຊຸດໂຫຼດມັນ ທ້າຍກະຫາກະເຮັດແລ້ວ. ວ່າມື້ອື່ນຈຶ່ງໄປລອງກຸ່ມ ອັນນີ້ເຕີມລົມແລ້ວກໍປະກອບເຂົ້າກ່ອນ ທາງເກັບສຽງ ຫຼອດເກັບສຽງກໍຖືວ່າຜະລິດເອງເນາະ ຊິໄດ້ຜົນບໍ່? ມື້ອື່ນນີ້ໄປທົດລອງເບິ່ງວ່າຊິເກັບສຽງສ່ຳໃດ ລອງບໍ່ໃສ່ເກັບສຽງກັບລອງໃສ່ເກັບສຽງເບິ່ງ. ຫາກະສັ່ງມາໄດ້ເນາະ ທາງຄ້າຍ M100 ເພິ່ນພຸ້ນແຫຼະຈັດໃຫ້ ແລ້ວກໍຝາກເຄື່ອງມາຮອດ ເຕີມລົມເຂົ້າ ແລ້ວເຮົາກໍຊິປະກອບເຂົ້າຊຸດເຟຣມ ແລ້ວກໍຊິປະກອບໃສ່ທ້າຍ ມື້ອື່ນນີ້ຊິໄປລອງເບິ່ງກຸ່ມ ໄລຍະ 30 ແມັດ ຕອນນີ້ເຕີມລົມສາກ່ອນເນາະ ແລ້ວກໍຊິເຕີມລົມ. ສູບຕົວນີ້ເປັນສູບນ້ອຍເນາະ ເຂດວັດລົມມັນຈະ21 22 ເອັມປາ ຕົກຢູ່3000 ປາຍ PSI ເນາະ 1 ເອັມປານີ້ ຄ່າວັດມັນຈະເທົ່າກັບ14.5 PSI 14.5 PSI. ຖ້າເຮົາສູບ22 21 ຫຼື 22 ມັນຈະໄດ້ຢູ່3000 ປາຍ PSI ແຮງດັນມັນເນາະ. ຕອນນີ້ຍັງບໍ່ຮອດ10ຊ້ຳ. ຕັນລົມເຂົ້າໄປອີກເນາະ ເຮົາພັກສູບກ່ອນ ມັນຮ້ອນ. ກວ່າຊິເຕັມບໍ່ແມ່ນງ່າຍນ້ອງເອີຍ ເມື່ອຍຂະໜາດ. ເຊັກເບິ່ງລົມພ້ອມເນາະ ເພື່ອວ່າຄວາມໝັ້ນໃຈວ່າມັນບໍ່ມີບ່ອນຊຶມບໍ່ເນາະ. ວ່າບໍ່ຊຶມເນາະ ວ່າປອດໄພເລື່ອງວາວ ເລື່ອງຟິນ. ສູບເລີ່ມຮ້ອນ. ຫາກໍໄດ້10 ເອັມປາເນາະ ຕົກຢູ່ພັນປາຍແລ້ວເນາະ. ແຕ່ວ່າ ກໍຊິຈົບສ່ຳນີ້ເນາະ ຊິສູບເຕີມລົມໃຫ້ມັນໄດ້ 3000 PSI ກ່ອນ ແລ້ວມື້ອື່ນເຮົາຈະໄປລອງເບິ່ງກຸ່ມນຳກັນເລີຍ. ມື້ນີ້ຊິເຕີມລົມເຂົ້າສາກ່ອນ ແລ້ວກໍປະກອບເຂົ້າທ້າຍໃສ່ກ່ອງ ແລ້ວກໍມື້ອື່ນໄປທົດລອງນຳກັນ. ຖືວ່າເຕີມລົມຫາກັນແລ້ວເນາະ 3000 ປາຍໜ້ອຍໜຶ່ງ. ຊິມາປະກອບເຂົ້າເຟຣມເລີຍເນາະ.